ໂອລາ ສະບາຍດີ. ມື້ນີ້ເຮົາຈະມາເບິ່ງການໃຊ້ງານຂອງຄາບລູທູດ BT01. ຄາບລູທູດ BT01 ຂອງເຮົາຈະມີສາຍໄຟຢູ່ສອງສາຍເນາະ, ຈະເປັນສາຍ USB ແມ່ນສາຍນຳສົ່ງໄຟ ແລະ ສາຍຫົວແຈັກເປັນສາຍນຳສົ່ງສຽງເນາະ. ນີ້ ຈາກນີ້ເຮົາຈະມາເບິ່ງການເຊື່ອມຕໍ່ເລີຍເນາະ, ກໍຈະກົດປຸ່ມເປີດ Bluetooth. ໂອເຄ ມັນຈະມີໄຟກະພິບຂຶ້ນເນາະ. ຈາກນັ້ນເຮົາກໍເອົາໂທລະສັບມາເຊື່ອມຕໍ່ ເຂົ້າໄປທີ່ Setting ແລ້ວກໍໄປເປີດບລູທູດ ອາດຈະເຫັນຊື່ຂຶ້ນມາເນາະ, ກໍກົດເຊື່ອມຕໍ່ເລີຍ. Connected. ເມື່ອເຊື່ອມຕໍ່ແລ້ວ ແລ້ວໄຟກໍຈະຢຸດກະພິບເນາະ. ຈາກນັ້ນເຮົາມາລອງເປີດເພງເບິ່ງເລີຍເນາະ. ໂອເຄ ແລ້ວກໍຈະສາມາດເນັກເພງໄດ້ພ້ອມ. ນີ້ ສາມາດກົດຢຸດເພງ ກົດເປີດເພງ ນອກຈາກນັ້ນຍັງສາມາດຮັບໂທລະສັບໄດ້ພ້ອມ ເພາະວ່າຈະມີໄມໃນໂຕເລີຍ. ສຳລັບການນຳສະເໜີການໃຊ້ງານຂອງຄາບລູທູດ ເຮົາກະຈົບພຽງເທົ່ານີ້ເນາະ, ກະຂໍຂອບໃຈ.